ເວີຍ ຂົ້ວກິນເນາະ. ໂອ້ ປີ້ງຊີ້ນ ຮະ ບ້ານຈະຢູ່ດ້ານເທິງນີ້ເນາະ ຈຸດໜຶ່ງ ແລ້ວກະຢູ່ຈອມພູອີກຈຸດໜຶ່ງເນາະ. ມີເປັນຈຸດເປັນບ່ອນໄປ. ໂອ້ ເຂົາເຈົ້າໄປຕັກນ້ຳມາໄກຂະໜາດ. ວິວງາມ ບັນຍາກາດດີຄັກຂະໜາດເນາະ. ດຽວຈະພາໄປເບິ່ງ ຊອກບ່ອນຈອດລົດກ່ອນຈັກໜ້ອຍໜຶ່ງ. ຕອນນີ້ມາຮອດກາງບ້ານແລ້ວບັດນີ້. ອ້າຍດິນເພິ່ນຍັງຖ່າຍຄລິບ. ສະບາຍດີບໍ່ພໍ່ເຖົ້າ? ສະບາຍເລີະບໍ່? ແຂງແຮງບໍ່? ກະໜຶ່ມບໍ່? ເອົາຜົວແລ້ວບໍ່? ເປັນຜູ້ສາວຕິ? ອໍ ເບິ່ງບັນຍາກາດດີເນາະ ບ້ານນີ້ເນາະ. ບ່ອນນີ້ກໍເປັນບ່ອນຕັກນ້ຳ. ມີຫຼາຍບ່ອນບໍ່ ບ່ອນຕັກນ້ຳນີ້? ມີຫຼາຍ ມີຫຼາຍ ມີເປັນຈຸດເປັນບ່ອນເນາະ. ເຮືອນຜູ້ໃດຢູ່ມໍ່ນີ້ຖືວ່າສະບາຍເນາະ ບໍ່ໄດ້ຍ່າງໄປໄກເນາະ. ເຮືອນນ້ອງໄດ້ຢູ່ໄກບໍ່? ຢູ່ໃສເຮືອນ? ໄກບໍ່? ບໍ່ໄກປານໃດເນາະ. ຄັນບໍ່ໄກກໍສະບາຍເນາະ. ໂອ້ ນີ້ເບິ່ງ ງາມແທ້ເດ້ ນ້ອງສາວ. ຊື່ຫຍັງ? ນ້ອງສາວຊື່ຫຍັງ? ຊື່ໝົດ? ລືມ. ຮະ? ລືມ. ລືມ. ລືມຫຼືວ່າລືມ? ລືມ. ລືມຄົນເກົ່າບໍ່ໄດ້. ຢອກນ້ອງສາວ ມັນຊື່ລືມເນາະ. ຈັກປີລະ? 15 16. 15 16 ເປັນ 30 ປາຍ. 16 ປີເນາະ. ອໍ ນ້ຳນີ້ຕັກໄປກິນເລີຍບໍ່ ຫຼືວ່າໄປໃສ່ນ້ຳນີ້? ໄປກິນ. ໄປກິນ ດື່ມ ເອືອກເນາະ. ປ້າ ສາວເລີມບ້ານອັນພູແຊແມ່ນນະ. ຜູ້ງາມຂະໜາດເນາະ. ໄປໃສລະດຽວນີ້ ກັບແລ້ວບໍ່? ເບິ່ງ ໄປຍ່າງໄປນຳຜູ້ສາວ ຍ່າງໄປນຳນ້ອງສາວກັນ. ໃຫ້ຊ່ວຍຫິ້ວອັນໜຶ່ງບໍ່? ເບິ່ງ ລອງຫິ້ວ ຢາກເຮັດຊ່ວຍ. ເອີ ໂອ້ຍ ຫິ້ວນຳຊ່ວຍຜູ້ສາວ ກິນເລີຍໄດ້ບໍ່? ມີຜົວແລ້ວຕິ? ເອົາ ມີຜົວສົ່ງຄືນ. ຍັງບໍ່ເອົາຊະເນາະ. ຄັນນ້ອງສາວມີຜົວແລ້ວ ບໍ່ຫິ້ວຊ່ວຍເລີຍ ເອົາສົ່ງຄືນເລີຍ. ຈັບຫິ້ວອັນນີ້ຊ່ວຍນ້ອງສາວເພິ່ນ. ເອົາ ພາໄປເບິ່ງວ່ານ້ອງສາວເພິ່ນຈະຍ່າງໄປໄກຫຼືບໍ່. ສະບາຍເລີະ ນີ້ກໍໄປຕັກແມ່ນບໍ່ນີ້? ແມ່ນບໍ່? ປາໂທ້ ໂທ້ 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 ໂທ້. ໄປເບິ່ງຜູ້ສາວຕັກນ້ຳໄປໄກບໍ່ນໍ? ເຮືອນຊານບ້ານຊ່ອງຢູ່ໃສ? ເອົາ ຢູ່ນີ້ເນາະ. ຮອດແລ້ວບໍ່? ຂອບໃຈ. ໂດຍ ຂອບໃຈ ບໍ່ເປັນຫຍັງ. ໂອ້ ເຮືອນຜູ້ສາວ ໄປນຳໄດ້ບໍ່ນີ້? ອໍ ລົງໄປນີ້ເນາະ. ອັນນັ້ນເຮືອນຄົວເນາະ. ໄປເບິ່ງກ່ອນ. ອໍ ໂທ້ ເຮືອນຜູ້ສາວນີ້. ໂອ້ຍ ເກືອບລົ້ມ. ເຂົ້າໄປນຳໄດ້ບໍ່? ໄດ້. ໂອ້ ໄດ້ແຕ່ມືດເນາະ. ຊິເຫັນບໍ່ເນາະ? ໂອ້ ເຫັນໜ້ອຍໜຶ່ງ. ອັນນີ້ມີເຮືອນຄົວເນາະ. ໂດຍ. ນີ້ດອກໄຟເພິ່ນໄຕ້ນີ້ກໍເຫັນໜ້ອຍໜຶ່ງເນາະ. ໂອ້ ບັນຍາກາດດີເດ້ເນາະ. ມືດຈຶ່ງຄຶ້ງ. ເອົາ ບາດນີ້ຫິ້ວຊ່ວຍຊາວບ້ານກ່ອນ. ໄກບໍ່ ໄກບໍ່? ໂທ້ ໂທ້. ເຖົ້າຍົກ ເຖົ້າ ບໍ່ເຖົ້າບໍ່ຍົກນີ້. ມາຍົກບໍ່ເຖົ້າ. ພໍແລ້ວ. ທາງດ້ານຫຼັງນີ້ກໍແມ່ນເຮືອນຄົນ ທາງດ້ານໜ້ານີ້ກໍເຮືອນຄົນ ແລ້ວກໍຈອມພູເພິ່ນກໍແມ່ນໂຮງຮຽນ ແລ້ວກໍວິວຟາກພຸ້ນຕື່ມນີ້ຄວາມງາມສຸດເນາະ. ງາມສຸດຍອດເລີຍ ວິວທຳມະຊາດນີ້ ຈະເປັນເລົ້າເຂົ້າ. ເລົ້າເຂົ້ານີ້ມີ ໂອ້ ເປັນຮ້ອຍເລົ້າພຸ້ນແຫຼະ ລຽນແຖວກັນໄປ ເພາະວ່າຊາວບ້ານເຮັດເຂົ້າເຮັດສາລີຫຼາຍນະ. ສຸດຍອດແລ້ວບ້ານນີ້ນະ. ຄວາມງາມ ລອງເບິ່ງເດີ. ນີ້ເບິ່ງແມ່ ຄວາມງາມນີ້ ຂະໜາດວ່າກອງມືດເດ້ນີ້. ຢູ່ພຸ້ນຍັງມີວິວງາມຕື່ມ. ຍັງມີບ້ານຕໍ່ໄປຢູ່? ມີ ແຕ່ຂ້ອຍບໍ່ເຄີຍໄປຈັກເທື່ອ. ມາຮອດແຕ່ນີ້ ພາອ້າຍດິນມາຫຼິ້ນນຳມື້ນີ້ ທ່ຽວຊົມວິຖີຊີວິດ. ອັນນີ້ໜ້າຈະເປັນກຸ່ມແມ່ບ້ານເອົາລູກ ຄືເຈ້ຍລູກກັນທຸກຄົນເລີຍ. ງາມ ເບິ່ງບັນຍາກາດຢູ່ບ້ານເນາະ. ຍ່າງເລາະເບິ່ງເນາະ. ໂອ້ ແຕ່ງມາລົງເກມມາເຖົ້າ ແຕ່ງຂາຍບໍ່? ແຕ່ງເອົາໃສ່ຕິ ເອົາໃສ່ ບໍ່ຂາຍເນາະ. ເພຍເດ້ແມ່ເຖົ້າ ເກັ່ງນະ. ຖາມປະແມ່ເຖົ້າ ຖ່າຍຮູບປະ ຄັດເທ ແມ່ເຖົ້າແຕ່ງເພຍແຕ່ງງາມນະ. ປ້າ ແມ່ເຖົ້າເກັ່ງເນາະ ເພິ່ນຊ່າງເຮັດເດ້. ເຮົາເບິ່ງຄືງ່າຍ ແຕ່ເຮົາບໍ່ເປັນ ຍາກ ບໍ່ເປັນເນາະ. ມາເບິ່ງດ້ານນີ້ຕໍ່ບາດນີ້. ພຸ້ນ ປ້າ ຍ່າງເລາະໄປ. ເມື່ອກີ້ວ່າຈະຂີ່ລົດຂຶ້ນມານີ້ ແຕ່ວ່າຄັນເອົາລົດຂຶ້ນມານີ້ນີ້ ຈະເອົາໄປລົງຟາກພຸ້ນບໍ່ໄດ້ເນາະ. ປະມານນີ້ເນາະ ໝູ່ບ້ານນີ້. ດຽວຍ່າງມາເບິ່ງຟາກນີ້ເນາະ. ທາງດ້ານນີ້ກໍມີພູມີຜາ. ເມື່ອກີ້ຂີ່ລົດຜ່ານບ່ອນນີ້ມາເນາະ ມັນຈະມີນ້ຳກອກຢູ່ຟາກນີ້ ລຽນແຖວຕາມທາງນີ້ນະ. ນ້ຳກອກຢູ່ບ້ານນີ້ຈະແຕ່ງໄວ້ຂ້າງທາງແບບນີ້ເນາະ ລຽນແຖວຂ້າງທາງໄປແບບນີ້ເລີຍ. ເຮືອນໃຜຢູ່ມໍ່ກໍສະບາຍເນາະ. ໂອ້ ສະບາຍເລີ ແຕ່ງເມີ ສະບາຍເລີ ເບິ່ງນຳໄດ້ບໍ່? ວິກຟັດເຂົ້າເຕ້. ປ້າ ເຂົາຈັບເຂົ້າເດ້. ປ້າ ເຂົ້າຄືງາມແທ້. ເຂົ້າໄຮ່ ເຂົ້ານານີ້ ເຂົ້າໄຮ່ ເຂົ້າໄຮ່. ປ້າ ເຂົ້າງາມເນາະ. ຂາຍໂລເທົ່າໃດນີ້? ໂລ 10,000 ໂລ 10,000 ອະ. ໂອ້ ງາມເນາະ. ກິນກະອ່ອນເດ້. ໂອ້ ງາມເນາະ ເຂົ້າຈີ່ນີ້ເນາະ. ໂອ້ ເຂົ້າກໍງາມນະ. ເຂົ້າໄຮ່ເນາະ ບໍ່ແມ່ນເຂົ້ານານີ້. ມື້ນີ້ພາມາເບິ່ງເລົ້າເຂົ້າ ເລົ້າເຂົ້າຂອງຊາວບ້ານຢູ່ປ່າຢູ່ດົງຢູ່ດອຍ. ພາສາໄທເອີ້ນວ່າຍຸງເຂົ້າເນາະ ພາສາລາວເອີ້ນວ່າເລົ້າເຂົ້າ. ເປັນບ່ອນທີ່ຊາວບ້ານເນາະ ມາເອົາເຂົ້າມາໄວ້ຢູ່ນອກບ້ານ ເລົ້າເຂົ້ານີ້. ຊົນເຜົ່າກຶມມຸບໍ່ເອົາໄວ້ໃນບ້ານ. ປົກກະຕິໜ້າຈະເອົາໄວ້ຢູ່ຂ້າງເຮືອນຂອງໃຜຂອງລາວເນາະ ແຕ່ວ່າຊົນເຜົ່າກຶມມຸນີ້ຈະເອົາໄວ້ນອກບ້ານແບບນີ້. ມີຫຼາຍຄອບຄົວເນາະ ເຂົາເຈົ້າເອົາມາໄວ້. ໂອ້ ເຂົາເຈົ້າມາແຕ່ໄຮ່ແຕ່ສວນລະ. ບັນຍາກາດດີເນາະ ວິວງາມເນາະ. ຄລິບນີ້ກໍປະມານນີ້ເນາະ. ຂອບໃຈພໍ່ແມ່ພີ່ນ້ອງເນາະ ທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງເນາະ. ມື້ນີ້ບ່າວຫຼັງກໍພາມາເບິ່ງພາບບັນຍາກາດຢູ່ດອຍ ຢູ່ເຂດນອກເມືອງນະ. ກໍອາດິນມັນກໍບິນເກັບພາບມຸມສູງເນາະ ບ້ານພູແຊເນາະ. ດຽວນີ້ກໍຈະຂໍຕົວຈົບຄລິບພຽງເທົ່ານີ້ກ່ອນ. ດຽວຈະຖ່າຍຄອນເທັນໃຫ້ອ້າຍດິນຕື່ມເນາະ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປເດີ.